ດີອົກດີໃຈນຳພີ່ນ້ອງເອີຍເນາະ ໂດຍ ຖືວ່າໄດ້ຮັບຂ່າວດີເນາະ. ມື້ນີ້ກະທາງບ່າວສາລີກະມີຂ່າວດີມາຢູ່ມື້ນີ້. ໂດຍ. ບໍ່ຮູ້ວ່າເປັນຫຍັງເນາະ ບໍ່ພໍບອກດອກພີ່ນ້ອງເອີຍ ໃຫ້ລຸ້ນອີກກ່ອນ ໃຫ້ລຸ້ນອີກແລ້ວບັດນີ້. ແມ່ນຫຍັງເນາະ ເນາະ ຂ່າວດີ ຄືເວົ້າໃຫ້ລຸ້ນເນາະ. ນອນບໍ່ຫຼັບຢູ່ແລ້ວພີ່ນ້ອງເອີຍເນາະ ເບິ່ງຊົງແລ້ວ ໂດຍສະເພາະວ່າ ເອົານີ້ເດ້ ມື້ຄືນນີ້ ສະໂຄບໄວ້ແລ້ວບໍ່ ເພິ່ນວ່າ ເພິ່ນບອກເມຍ. ດີໃຈເນາະ. ໂດຍ ດີໃຈ. ຄືວ່າແຫຼະພີ່ນ້ອງເອີຍ. ຜົມເບົາລີເດ້. ໂອ້ ຜົມເບົາລີເນາະ. ສະບາຍດີເດີ. ໂດຍ ສະບາຍດີເນາະ. ມື້ນີ້ໂຄມຫົດຫົວເລີຍມື້ນີ້. ໂອ້ຍ ບໍ່ໄດ້ເດ້ ມັນຊິໄດ້ມາສາຍຄ່ຳ ມັນກໍຕ້ອງຖືໂຄມ. ມາຄ່ຳຄູ່ມື້ເນາະ. ເນາະ. ວ່າ ໂອ້ຍເນາະ ວ່າ ແລ້ວພີ່ນ້ອງເນາະ ເຮັດຈັ່ງໃດ. ເປັນຈັ່ງໃດ ຄືວ່າໄດ້ມີຂ່າວດີຊິເຄື່ອນຍ້າຍບໍ່ມື້ອື່ນນະ? ວ່າຊັ້ນແຫຼະ ວ່າມື້ວ່າຊິພາທາງນ້ອງເພິ່ນໄປວ່າຊັ້ນນະ. ອໍ ມາຖາມເພິ່ນແລ້ວ ເພິ່ນວ່າ ໄປນີ້ກໍຄືຈັ່ງໃດ ບ່າວແສນ ໄປເບິ່ງບໍ່ ຫຼືວ່າໄປ ບໍ່ ໄປ ໄປພັກເລີຍ? ໄປຢູ່ໄປນອນເລີຍແລ້ວ. ໂອ້ ຂໍຢ້ານແຕ່ລາວນອນບໍ່ຫຼັບ. ມາເຮັດ ຖ້າມີຫຍັງກໍໃຫ້ເພິ່ນອັນນັ້ນເອົາ ໃຫ້ເພິ່ນທ່ຽວເອົາ. ອໍ. ເບິ່ງກ່ອນເນາະ. ໂດຍ ໂດຍ ໂດຍ. ໄປນອນເບິ່ງ. ໄປນອນເບິ່ງກ່ອນ ແມ່ນບໍ່ລະ? ໂດຍ. ແລ້ວເຮົາຈັ່ງຖາມໄຖ່ເພິ່ນ ເທື່ອລະຂັ້ນເທື່ອລະຕອນ ໄດ້ເປັນຈັ່ງໃດ ຢູ່ໄດ້ບໍ່ ຫຼືວ່າແນວໃດເນາະ. ໂດຍ ຕ້ອງໄປສຳຜັດເບິ່ງກ່ອນເນາະ. ໂດຍ. ເບິ່ງກ່ອນໄດ໋ ຕ້ອງໄປນອນເບິ່ງກ່ອນເນາະ. ເດີ ເອົາໄປໄລ່ບໍ່ລະ? ຂອບມຸກຂອບໃຈຫຼາຍໆ ອ້າຍເອີຍ. ໂດຍ. ຂໍໃຫ້ບຸນຄ້ຳນຳຍູ້ຊຸມເຈົ້າຜູ້ສູ່ຄົນເດີ ທີ່ເຂົ້າມາຊ່ວຍເຫຼືອນ້ອງ ໂດຍ ແລະລູກ ໂດຍ ແລະຄອບຄົວ ສາທຸ. ໂດຍ ອ່ະ ເນາະ ອັນນີ້ກໍເປັນທາງຜູ້ຫຼັກຜູ້ໃຫຍ່ ໂດຍ ເນາະ ທາງຕ່າງປະເທດ ທາງອ້າຍເພິ່ນກະບໍ່ໄດ້ປະສົງອອກນາມເນາະ. ໂດຍ. ທາງອ້າຍເພິ່ນວ່າ ຊ່ວຍເຫຼືອເບື້ອງຕົ້ນໄປກ່ອນວ່າຊັ້ນເນາະ. ໂດຍ. ພໍໄດ້ຢູ່ໄດ້ກິນເນາະ. ໂດຍ. ເຫັນມີທາງລູກນ້ອຍວ່າຊັ້ນ. ໂດຍ. ກໍດີອົກດີໃຈເນາະ ທີ່ເຮົາກໍໄດ້ຮັບເປັນສະພານບຸນໃຫ້ທາງອ້າຍເນາະ ຢູ່ທາງສະຫະລັດອາເມລິກາເນາະ. ໂດຍ. ທາງອ້າຍເພິ່ນກໍບໍ່ໄດ້ປະສົງອອກນາມດອກ ພີ່ນ້ອງເອີຍ. ໃຫ້ບຸນຄ້ຳນຳຍູ້ສູ່ເຈົ້າຄູ່ສູ່ຄົນເດີ ທີ່ມາຊ່ວຍເຫຼືອຄອບຄົວນ້ອງ ໃຫ້ອັນວິດຈາກຄວາມຍາກລຳບາກ. ຂໍໃຫ້ສູ່ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ. ສາທຸເນາະ. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ປາໂທ້ ຍັງຄຸລຸງພະລັງຢູ່ນີ້. ໄງ ຕາກເສື້ອຜ້າບໍ່? ໂອ້ຍ ຕາກແລ້ວ ແລ້ວ. ສະບາຍດີເດີ ສະບາຍດີ ທາງສາວທອງມີ ແມ່ນບໍ່ເນາະ? ໂດຍ ໂດຍ. ຍັງວ່າຈຳຜິດ ພີ່ນ້ອງເອີຍ. ປາໂທ້ ນັ່ງກັນແຊວໆຢູ່ບັດນີ້ເນາະ. ອໍ ຫຼຸມເຂົ້າເບິດບາດນີ້. ໂອ້ຍ ໝາກັນເລີຍ. ໂອ້. ໂດຍ ໂດຍ ໂດຍ. ປາໂທ້ ມາໄດ້ເຫັນໜຶ້ງເຂົ້າອີກແລ້ວເນາະ. ອຸ່ນເຂົ້າ. ບໍ່ໄດ້ໜຶ້ງບໍ່ມື້ນີ້? ໂດຍ ບໍ່ໄດ້ໜຶ້ງ ມື້ນີ້ອຸ່ນເຂົ້າເຢັນມື້ນີ້. ເປັນໄດ້ ຫາກະໃຫ້ທານແລ້ວ. ໂດຍ ຫາກະຂຶ້ນມາ. ໃຊ້ໝ່ອງທາງອັນສາວເຮັດນະ? ເພິ່ນ ໝ່ອງນີ້ບໍ່ ໝ່ອງວຽກນະ? ໂດຍ ຢູ່ຫັ້ນແຫຼະ. ຈູດຢູ່ນີ້ບໍ່? ໂດຍ. ເອົາ ບໍ່ໄດ້ຈູດຢູ່ພຸ້ນບໍ່ ກັບທາງນ້ອງດຳບໍ່? ບໍ່ໄດ໋ ນ້ອງລົງມາຈູດຢູ່ລຸ່ມ. ອໍ. ມັນຫຼາຍຄົນເດ້ຢູ່ເທິງພຸ້ນ. ໂດຍ ໂດຍ ພີ່ນ້ອງເອີຍ ມື້ນີ້ກະໄດ້ເຮັດຫຍັງສູ່ກິນມື້ນີ້ເນາະ? ສູ່ລູກສູ່ຜົວກິນມື້ນີ້. ເພິ່ນອັນມາແວ່ມື້ເຊົ້ານີ້ ເພິ່ນໄດ້ໄຂ່ມາຕ້ອນ ວ່າຊິອຸໄຂ່. ອໍ ມີໄຂ່ມາຕ້ອນ. ໂດຍ ເພິ່ນໄດ້ໄຂ່ມາຕ້ອນ. ໂດຍ ໂດຍ. ມີໃຜແດ່ເຂົ້າມາຫາມື້ນີ້? ຮູ້ຈັກຊື່ສຽງນາມເພິ່ນຢູ່ບໍ່? ຫາກບໍ່ຮູ້ຈັກຊື່ເພິ່ນ. ຫຼາຍຄົນ. ໂດຍ ໂດຍ. ຄືວ່າທີມງານເຂົາ ອັນ ບ່າວຈູລີບໍ ຄືວ່າແນວນີ້ແຫຼະ. ບ່າວໂອລິບໍ? ໂດຍ ໂດຍ. ອໍ ບ່າວໂອລິ. ແມ່ນ ໆ. ເພິ່ນມາແຕ່ເວັນພຸ້ນບໍ່? ໂດຍ ມາແຕ່ອັນຕອນທ່ຽງພຸ້ນແຫຼະ. ເຂົ້າມາສຳພາດຖາມໄຖ່ ທີ່ວ່າມາຫຼິ້ນນຳເນາະ. ໂດຍ ເພິ່ນກໍມາແວ່ຖາມເບິ່ງເປັນຈັ່ງໃດ ເພິ່ນວ່າຊິໄດ້ໄປຢູ່ໄປເຊົາຢູ່ບໍ່? ໂດຍ. ໂດຍ ວ່ານ້ອງກໍຍັງຖ້າຟັງທາງອັນບ່າວແສນຢູ່ວ່າ. ໂດຍ ເປັນຈັ່ງໃດ? ຊິວ່າແນວໃດ? ໄດ້ຮັບຂ່າວດີແລ້ວບໍ່ ຫຼືວ່າຈັ່ງໃດ? ໂດຍ ກໍໄດ້ຮັບຂ່າວດີແລ້ວ. ໂດຍ ເພິ່ນວ່າຈັ່ງໃດກໍ? ບ່າວແສນເພິ່ນກໍໄດ້ມາແຈ້ງວ່າ ຊິໄດ້ພາຍ້າຍໄປມື້ອື່ນເດີ ເພິ່ນວ່າ. ອໍ. ນ້ອງກໍດີໃຈອ້າຍເອີຍ. ໂດຍ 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 ຝັນເປັນຈິງແລ້ວບາດນີ້ເນາະ. ໂດຍ ດີໃຈ. ພີ່ນ້ອງເອີຍເນາະ. ກໍບໍ່ຄິດວ່າຊິໄດ້ໄປ. ມີແຕ່ວ່າມື້ອື່ນນະຕຽມເດີ ເພິ່ນວ່າ ໂອ້ ກໍດີໃຈອ້າຍເອີຍ. ໂດຍ. ຄວາມຝັນເປັນຈິງແລ້ວວ່າ. ມື້ວານນີ້ເພິ່ນກໍມາເວົ້າໃຫ້ລຸ້ນເດ້. ໂດຍ ໄຄຢູ່ເນາະ ອັນ ໂດຍ ວ່າໃຫ້ລຸ້ນເດີ ໄດ້ມີຂ່າວດີແລ້ວເນາະ. ກໍເຫັນມື້ນີ້ມາຫຼາຍຄົນກໍຕື່ນຢູ່ເດ້ ເພິ່ນວ່າຫຍັງເດ້ ວ່າຄືຫຼາຍຄົນແທ້ວ່າ. ຫຼາຍຜູ້ຫຼາຍຄົນເນາະ. ໂດຍ. ດີແລ້ວລະພີ່ນ້ອງເນາະ ເພິ່ນກໍມາຢ້ຽມມາຢາມມາຫຼິ້ນນຳ. ໄດ້ຈັກເປົາລະມື້ນີ້ ຖ່ານມື້ນີ້? ມື້ນີ້ບໍ່ ມື້ນີ້ຊິໄດ້ຫວ່າງ 20 ນີ້ແຫຼະອ້າຍເອີຍ ລົງຫວ່າງແລງນີ້ໄດ໋. ອໍ. ອັນຕອນເຊົ້ານັ້ນບໍ່ໄດ້ເຮັດ ແດດເດ້ຊະ ຫຼັງຈາກທີ່ ກໍຄືເຮົາເຜົານີ້ ເຕົາໜຶ່ງນີ້ໄດ້ຈັກເປົາ? ກໍເຕົານີ້ຊິໄດ້ຢູ່ຫວ່າງ 200 ປາຍ. ເຕົາໜຶ່ງ 200 ເລີຍ? ໂດຍ. ໂອ້ ບາດນີ້ສອບໜຶ່ງນີ້ເຮົາຂາຍໄດ້ເທົ່າໃດ? ສອບ 14,000. 14,000. ໂດຍ. ເຮັດຄືເຮົາເຮັດນີ້ ເຮົາໄລ່ເຮົາເອງບໍ່ ຫຼືວ່າຕ້ອງເຂົ້າໂຮງງານບໍ່? ເຂົ້າໂຮງງານເດ້. ອໍ ເພິ່ນຊິຊື້ຕໍ່ຈາກເຮົາໄປເຂົ້າໂຮງງານອີກເທື່ອໜຶ່ງ. ອໍ. ເຈ້ຜູ້ເຈົ້າຂອງໂຮງງານນີ້ແຫຼະ. ເພິ່ນເອົານຳເທົ່າໃດ? 100 ສອບ ເພິ່ນເອົານຳຢູ່ 40 ສອບ. 40. ໂດຍ. ເຮົາກໍໄດ້ 60. ໂດຍ. ອໍ ແລ້ວເພິ່ນກໍຊື້ຕໍ່ພາຍໃນ 60. ແຕ່ຄືກະສຸງກະສອບນີ້ກໍຂອງເພິ່ນບໍ່? ເພິ່ນອອກໃຫ້ກ່ອນ. ເພິ່ນອອກໃຫ້ກ່ອນ. ໂດຍ. ອໍ ແລ້ວເຮົາຈ່າຍນຳຫຼັງ. ໂດຍ. ອໍ ພີ່ນ້ອງເອີຍເນາະ ຖືວ່າມື້ນີ້ກໍໄດ້ຫຼາຍເປົາຢູ່ມື້ນີ້ເນາະ. ໄດ້ຫຼາຍເປົາເຕີບ. ທາງຜູ້ອ້າຍເພິ່ນໄດ້ຈະອັນເຮັດຫຍັງແດ່ມື້ນີ້? ເພິ່ນລົງເຮັດວຽກມື້ນີ້. ເຮັດອັນໂຮງເລື່ອຍຫັ້ນບໍ່? ໂດຍ ເພິ່ນລົງເລື່ອຍໄມ້ມື້ນີ້. ເປັນພະແນກ ພະແນກເລື່ອຍໄມ້. ເລື່ອຍກົບຢ່າງດຽວເລີຍ. ໂດຍ. ມື້ອື່ນນີ້ແມ່ນໄດ້ເຄື່ອນຍ້າຍແລ້ວເນາະ ມື້ອື່ນເນາະ. ໂດຍ ມື້ອື່ນນີ້ແມ່ນໄດ້ເຄື່ອນຍ້າຍແລ້ວ. ດີໃຈນຳ ດີໃຈນຳ. ໂດຍ ໂດຍ. ອັນບັກຫຼ້າ ອັນເອົາສຽງລົງແດ່ບັກຫຼ້າ. ໝົດສຽງລົງແດ່ລູກ. ໝົດສຽງລົງໃຫ້ບ່າວແດ່ເນາະ. ໄດ້ແລ້ວ ພໍແລ້ວ. ຊິອຸໄຂ່ກິນມື້ນີ້ເນາະ. ໂດຍ. ໂອ້ ຊິອຸໄຂ່ນີ້ແຫຼະ. ໂອ້ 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 ໂອ້. ຄືອັນແລງວານນີ້ກະອັນໄດ້ປີ້ງໄກ່ບ່າວແສນເພິ່ນ ເນາະ. ໂດຍ. ໂອ້ ດີໃຈນຳ ດີໃຈນຳ ພີ່ນ້ອງເອີຍ. ເປັນຫຍັງນະ? ນອນໃສຄືນນີ້? ອັນນ່າ ທາງນ້ອງ ເອົາ ເອີ້ນນ້ອງຄືກັນ ພີ່ນ້ອງເນາະ. ນ້ອງທາງ ອ້າຍເອີຍ ນ້ອງຫັ້ນບໍ່? ໂດຍ. ອໍ ຍັງບໍ່ທັນໄຕ້ໄຟມື້ນີ້ ຫາກະຂຶ້ນ. ຄືວ່າແຫຼະ ຫາກະແລ້ວວຽກເນາະ. ໂດຍ. ຫາກະແລ້ວວຽກ ເພິ່ນກະເລັ່ງແດ່ ກະຟ້າວແດ່. ເພິ່ນຢ້ານວ່າບໍ່ທັນ ຢ້ານເຂົາປິດພັກປີໃໝ່ກ່ອນ ເພິ່ນວ່າ. ອໍ ຕ້ອງໄດ້ເລັ່ງ. ໂດຍ. ເຮັດເຕົາ. ໂດຍ ກະໄດ້ຫາຜູ້ນ້າໃພ້ເດ້ ເພິ່ນມາຊ່ອຍ. ຄືປີໃໝ່ນີ້ເພິ່ນໄດ້ພັກໄດ້ຫຍັງບໍ່ ຫຼືວ່າມີຊົດເຊີຍຫຍັງບໍ່? ກະບໍ່ ມີແຕ່ເພິ່ນເອີ້ນໄປກິນຊຸມແຊວໜ້ອຍໜຶ່ງຢູ່ເຮືອນເພິ່ນ. ອໍ ແລ້ວກະແຍກຍ້າຍກັນເຮັດວຽກຄືເກົ່າ. ກະແບບວ່າເພິ່ນບໍ່ໄດ້ ເຮົາບໍ່ໄດ້ເຮັດໄປຫຼາຍວັນເດ້ຊະ. ຄືເຮົາເປັນຍາດຕິພີ່ນ້ອງກັນບໍ່ກັບທາງອັນໂຮງງານ? ບໍ່ແຫຼະ. ບໍ່ໄດ້ເປັນບໍ່? ໂດຍ. ອໍ ຮູ້ຈັກກັນຊື່ໆ ແລະ ເຮືອນລຸງເຮືອນປ້ານ້ອງນະ ຂ້າງໂຮງງານເພິ່ນ ກະເຮັດມາແຕ່ເຊັ່ນລຸງເຊັ່ນປ້າພຸ້ນລະ ເຮັດນຳເພິ່ນກະ. ອໍ ແຕ່ກີ້ລຸງປ້າກະເຜົາຖ່ານໃນນີ້ຄືກັນເດ້. ວັນນີ້ກະມາແຕ່ຕໍ່ໆກັນຊີ້ເນາະ. ໂດຍ. ໂອ້ ກະຢ່າລຸງຢ່າປ້າແລ້ວກະນ້ອງລົງມາບາດນີ້. ວົນວຽນຢູ່ນີ້ແຫຼະ. ໂດຍ ໂດຍ. ອັນຫຼາຍຄົນນະ ທຸລະກິດ ຢູ່ໃນນີ້ ທຸລະກິດມືດເນາະ. ໂດຍ ເຮັດຖ່ານ ທຸລະກິດມືດ. ທຸລະກິດມືດ ພີ່ນ້ອງເອີຍ. ທຸລະກິດມືດ ທຸລະກິດດຳ. ດີແລ້ວທີ່ວ່າເຮົາຍັງຊອກຫາວຽກເຮັດງານເນາະ. ໂດຍ. ຫາເຮັດຢູ່ເຮັດກິນ ຫຼືວ່າຫາວຽກຫາງານໄປ ພີ່ນ້ອງເອີຍເນາະ. ໂດຍ. ວ້າໂທ້ ຄືໄມ້ກໍຄືຈັ່ງເອົາຕາມນຳໂຮງງານນີ້ເນາະ. ໂດຍ ເກັບໄມ້ເສດໄມ້ເຫຼືອເພິ່ນຫັ້ນແຫຼະ. ເພິ່ນຊອຍຖິ້ມເພິ່ນປະ ແລ້ວກໍເກັບເອົາມາກອງ. ເຫຼືອທີ່ວ່າເພິ່ນ ເສດໂຕທີ່ວ່າເພິ່ນເຮັດໂຕະເຮັດຕັ່ງເນາະ. ໂດຍ. ເສດເພິ່ນຊອຍປະ ກໍເລີຍ ເກັບເອົາ. ກໍເລີຍມາເຮັດຖ່ານ. ໂດຍ. ມາເປັນສ້າງລາຍໆຫັ້ນແຫຼະ ພີ່ນ້ອງເອີຍເນາະ. ຄະແນນວ່າມັນຫຼາຍອີ່ຫຼີ ເພິ່ນກໍຂາຍນຳເດ້. ກໍຂາຍເປັນລົດ. ແຕ່ເຮົາຈູດບໍ່ທັນບໍ່? ໂດຍ ບາງຊ່ວງກໍຫຼາຍ. ອໍ ບາງຊ່ວງກໍຂາດ. ໂດຍ. ຄຳຫຼາຍກໍຈົນໄດ້ຂາຍ. ຄຳຂາດກໍຈົນບໍ່ມີ. ມື້ອື່ນນີ້ຢ້ານນອນບໍ່ຫຼັບເນາະ. ຢ້ານແຈ້ງຈະເດ້ ຢ້ານແຈ້ງຈະເດ້ ລຸ້ນຢູ່ແລ້ວ. ເພິ່ນຊິມາຈັກໂມງນີ້? ເຄື່ອງເຂົ້າຂອງນີ້ມີເທົ່າໃດກໍຫຼາຍ ມີຊ່ຳນີ້ບໍ່? ໂດຍ ກໍຊ່ຳນີ້ແຫຼະ. ລົດບໍ່ແຊນນີ້ເຕັມບໍ່? ເຕັມບໍ່? ເຕັມບໍ່ເຖົ້າ. ກໍຊິເອົາໄປແຕ່ແນວຈຳເປັນໃຊ້ກ່ອນຫັ້ນແຫຼະອ້າຍ ເພາະວ່າເຮົາກໍຍັງຊິໄດ້ທ່ຽວ ຍັງເຮັດວຽກເຮັດງານຢູ່ນີ້ຢູ່ເນາະ. ໂດຍ ກໍຍັງທ່ຽວລົງມາຢູ່ ກໍອັນໃດອັນນັ້ນ ພໍໄດ້ກິນເຂົ້າຕອນທ່ຽງໄດ້ຫຍັງກໍໄຄດອກ ນ້ອງເພິ່ນກໍຢູ່ນີ້ຢູ່ເນາະ. ໂດຍ. ເຂົ້ານ້ຳຊ່ຳປາກໍ ເພິ່ນກໍຢູ່ຫັ້ນເດ້. ຄົນທີ່ວ່າມັນສຳຄັນຫັ້ນແຫຼະ ເກັບໄວ້. ໂດຍ. ເຂົ້ານ້ຳຊຳປາ ເທື່ອເຂົ້ານ້ຳຊຳປາຊິໄດ້ປະໄວ້ນຳນ້ອງເພິ່ນກໍມີເນາະ. ໂດຍ. ບໍ່ໄດ້ມາໜຶ້ງມາຫຍັງກິນ ໃນເວລາແບບເພິ່ນມາເຮັດວຽກເຮັດງານ ພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ອັນນີ້ກໍມາທີມງານທາງອ້າຍໆເພິ່ນກໍມາຫຼາຍຜູ້ຫຼາຍຄົນຢູ່ເນາະ. ມາຫຼາຍ. ດີອົກດີໃຈນຳ ພີ່ນ້ອງເນາະ ທີ່ທາງອ້າຍເພິ່ນກໍມາສຳພາດຖາມໄຖ່. ໂດຍ. ແຕ່ລະຜູ້ແຕ່ລະຄົນ. ຫາກຄົນນີ້ນ້ອງກໍວ່າຊິໄດ້ຄົນຫຼາຍຖ້ຽວຢູ່ດອກ. ໂດຍ. ເປັດໄກ່ເດ້. ກະເຮົາກະ ໂດຍ ຫຼັກໆ ກະຊິເປັນບ່ອນຢູ່ບ່ອນນອນນີ້ແຫຼະ. ອໍ ເອົາໄປກ່ອນ ກະເສື້ອຜ້າໜ້າແພເນາະ. ໂດຍ. ເພາະວ່າເຮົາຕ້ອງໄດ້ໄປຫຼັບໄປນອນຢູ່ພຸ້ນບັດນີ້ເນາະ. ໂດຍ ແມ່ນແຫຼະ. ກະລາງເທື່ອຊ່ວງໄປທຳອິດນີ້ກະຄະແນນແນວທານນ້ອງກະຢ້ານຍັງບໍ່ໄດ້ມາກອງຟືນ. ອໍ ຢ້ານຍັງຊິໄດ້ຢູ່ພຸ້ນກ່ອນ ລາງເທື່ອຢ້ານໄດ້ເປັນທາງຜົວ ໄດ້ທ່ຽວມາ. ອໍ ເພາະວ່າເພິ່ນເຮັດວຽກ. ຄືລົດຄືລານີ້ເດ້ຊະ? ລົດລານີ້ກໍຍັງໄດ້ໃຊ້ຂອງເພິ່ນແຫຼະອ້າຍເອີຍ. ຍັງບໍ່ມີເປັນຂອງຕົວເອງ ກະຍາກໆຢູ່ໄດ໋. ຄືຕ້ອງໄດ້ທ່ຽວ ຄືຜູ້ເປັນຜົວເນາະ ມານີ້ກ່ອນ. ໂດຍ ຜູ້ເປັນຜົວມາ. ກໍຢູ່ ຄືທາງນ້ອງໆເພິ່ນໄດ້ ຄືໄດ້ເຂົ້າໂຮງຮຽນຢູ່ບໍ່? ຜູ້ນີ້ລະເຂົ້າອະນຸບານຜູ້ນີ້. ບັດນີ້ເພິ່ນອອກແລ້ວບັດນີ້. ອອກບໍ່? ຍັງ ແລ້ວກໍຍັງໄດ້ເຂົ້າ ຍັງຮຽນຢູ່ ກໍໄປຢູ່. ປັດຈຸບັນນີ້ຍັງຮຽນຢູ່ບໍ່? ໂດຍ ກໍພວມໄດ້ເຂົ້າປີນີ້ແຫຼະອ້າຍ. ພວມໄດ້ໄປປີນີ້. ໄກເຕີບບໍ່ໂຮງຮຽນ? ໄກແຫຼະອ້າຍ. ຢູ່ໃສ ໄປທາງພີ້ບໍ່? ຂຶ້ນທາງນັ້ນ ວິດຮ້ານຫວຽດໄປພຸ້ນແຫຼະ. ອໍ ໄປທາງພຸ້ນ. ໂດຍ. ວິດຮ້ານຫວຽດ ໄປ ໄກດອກ ບັດນີ້ເຮົາມາແຕ່ພຸ້ນ ມາສົ່ງພີ້ກໍ ໂດຍ ຊິນັ້ນຢູ່ເນາະ. ກັບມາແຕ່ພຸ້ນມາສົ່ງພີ້ກໍໄກເຕີບ. ກໍພໍໆກັນ ເຮົາກໍມາແວະ ໂດຍ ແລ້ວກໍມາເຮັດງານເລີຍ. ໂດຍ. ບັດຂາກັບກໍເອົາລູກມາເລີຍ. ແບບນັ້ນແຫຼະບັດນີ້. ຊິໄດ້ທ່ຽວຊິແຫຼະເນາະ. ດີອົກດີໃຈນຳພີ່ນ້ອງເອີຍເນາະ. ໂດຍ ຖືວ່າໄດ້ຮັບຂ່າວດີເນາະ. ມື້ນີ້ກໍທາງບ່າວສາລີກໍມີຂ່າວດີມາຢູ່ມື້ນີ້. ໂດຍ. ບໍ່ຮູ້ວ່າເປັນຫຍັງເນາະ ບໍ່ພໍບອກດອກພີ່ນ້ອງເອີຍ. ໃຫ້ລຸ້ນອີກກ່ອນ ໃຫ້ລຸ້ນອີກແລ້ວບັດນີ້. ແມ່ນຫຍັງເນາະ ເນາະ ຂ່າວດີ ຄືເວົ້າໃຫ້ລຸ້ນເນາະ. ນອນບໍ່ຫຼັບຢູ່ແລ້ວພີ່ນ້ອງເອີຍເນາະ ເບິ່ງຊົງແລ້ວ. ໂດຍສະເພາະວ່າ ເອົານີ້ເມື່ອຄືນນີ້ ສະໂຄບໄວ້ລະບໍ່ ເພິ່ນວ່າເພິ່ນບອກເມຍ. ດີໃຈເນາະ. ໂດຍ ດີໃຈ. ຄືວ່າແຫຼະພີ່ນ້ອງເອີຍ. ຄະແນນວ່າຢູ່ໄດ້ຕະຫຼອດຮອດຟາກນ້ອງກໍສາທຸຍໍມື ອ້າຍເອີຍ ໂດຍ ໄດ້ບ່ອນຢູ່ບ່ອນເຊົາ. ແລ້ວຄືເຮົາກໍຍັງບໍ່ໄດ້ມີທີ່ພັກທີ່ເຊົາເປັນຂອງເຈົ້າຂອງເນາະ. ໂດຍ ຍັງບໍ່ມີເປັນຫຼັກເປັນແຫຼ່ງນີ້ແຫຼະ. ໂດຍ ຢູ່ໄປອາໄສເພິ່ນໄປ. ຖືວ່າມື້ນີ້ກໍມີຂ່າວດີຢູ່ພີ່ນ້ອງເນາະ ມື້ນີ້ກໍ ໂດຍ ທາງບ່າວສາລີກໍມີພາລະກິດເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ໄດ້ມອບໝາຍງານໃຫ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ແຕ່ວ່າທາງອ້າຍເພິ່ນບໍ່ໄດ້ປະສົງອອກນາມພີ່ນ້ອງເອີຍເນາະ. ໂດຍ. ຢູ່ທາງຕ່າງປະເທດ. ບໍ່ ຢູ່ສະຫະລັດອາເມລິກາ. ໂດຍ. ໂຕ ໄປຊະເນາະ ກະບໍ່ແມ່ນຊ້າເສຍເວລາເນາະ ຊິພຸ້ນແຫຼະ ຢູ່ລົດພຸ້ນເລີຍ. ເອົ້າ ຢູ່ລົດພຸ້ນເດ້ເຖົ້າເອີຍ. ໄປ ໄປ ທາງເອື້ອຍເພິ່ນ ທາງນ້ອງເພິ່ນມາກໍໄດ້. ໂອ້ຍ ຢາກໄປນຳເດ້ລູກກໍໄດ້. ໂຕ ມາມື້ນີ້ກໍໄຕ້ໂຄມໃສ່ກັນອີກຄືເກົ່າ ໄຕ້ໂຄມ ໃສ່ກັນຄືເກົ່າເນາະ. ໄປໆເນາະ ມື້ນີ້ກໍມານຳກັນສອງຄົນພີ່ນ້ອງເນາະ ມາກັບທາງບ່າວແສນ ໂດຍເນາະ. ໂຕ ອັນນີ້ແມ່ນຂອງທາງ ມີຈັກເຈົ້າຢູ່ນີ້ນະ? ບໍ່ ແມ່ນ ມີຈັກເຈົ້າເພິ່ນເຮັດ ເປັນເຈົ້າໜຶ່ງນີ້ມີຈັກ ຄົນລະເຕົາບໍ່ ຫຼືວ່າຈັ່ງໃດ? ຄືເພິ່ນຜູ້ນັ້ນແຫຼະ ເພິ່ນຊິສອງເຕົາ. ອໍ ຜູ້ ຊ່ວງນັ້ນສອງເຕົາ. ໂດຍ. ເຮັດຄົນໜຶ່ງ. ໂດຍ. ແບບຄືນ້ອງດຳເພິ່ນນີ້ ແລ້ວແຕ່ຜູ້ໄວຫັ້ນນະອ້າຍ ຜູ້ໄວກໍສອງເຕົາສາມເຕົາໄດ້ເບິດ. ໂອ້ ແບບບໍ່ໄດ້ ແລ້ວແຕ່ຜູ້ໄວ. ໂດຍ. ອໍ ຜູ້ໄວກໍສອງເຕົາສາມເຕົາ. ຄືວ່າແຫຼະ ຜູ້ໃດເຮັດຫຼາຍຫຼາຍນະ ວ່າຊັ້ນເນາະ. ບາງຊ່ວງກໍບໍ່ມີ. ຄືຜູ້ດຸຜູ້ແຮງໆນີ້ກໍກຶ່ງເອົາໄມ້ໄປນີ້ນີ້ ເອົາໄມ້ໃຫຍ່ເລີຍ ແບບນີ້. ໂດຍ. ກໍໄດ້ຫຼາຍເນາະ ໄດ້ຫຼາຍ. ໂຕ ໂອ້ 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 ໃສ່ໂຄມຫຼືບໍ່? ໂຄມເບົາດີເດ້. ໂອ້ ໂຄມເບົາດີເນາະ. ເອົາ ສະບາຍດີເດີ. ໂດຍ ສະບາຍດີ ເນາະ. ມື້ນີ້ໂຄມຫົວເລີຍມື້ນີ້. ໂອ້ຍ ບໍ່ໄດ້ເດ້ ມັນຊິໄດ້ມາສາຍຄ່ຳ ມັນກໍຕ້ອງຖືໂຄມ ມາຄ່ຳຄູ່ມື້ເນາະ. ເນາະ ວ່າ ໂອ້ຍເນາະ ວ່າ ແລ້ວພີ່ນ້ອງເນາະ ເຮັດຈັ່ງໃດ ເປັນນີ້ໄດ້ ຄືວ່າໄດ້ມີຂ່າວດີຊິເຄື່ອນຍ້າຍບໍ່ມື້ອື່ນນະ? ວ່າຊັ້ນແຫຼະ ວ່າມື້ວ່າຊິພາທາງນ້ອງເພິ່ນໄປວ່າຊັ້ນນະ. ອໍ ມາຖາມເພິ່ນແລ້ວເພິ່ນວ່າ ໄປນີ້ກໍຄືຈັ່ງໃດ ບ່າວແສນ ໄດ້ໄປເບິ່ງບໍ່ ຫຼືວ່າໄປ ບໍ່ ໄປ ໄປພັກເລີຍ? ໄປຢູ່ໄປນອນເລີຍແລ້ວ. ໂອ້ ເຂົາຢ້ານແຕ່ລາວນອນບໍ່ຫຼັບ ມາເຮັດ ຖ້າຫຍັງກໍໃຫ້ເພິ່ນອັນນັ້ນເອົາ ໃຫ້ເພິ່ນທ່ຽວເອົາ. ອໍ ເບິ່ງກ່ອນເນາະ. ໂດຍ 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 ໄປນອນເບິ່ງ ໄປນອນເບິ່ງກ່ອນ ແມ່ນບໍ່ໄດ້. ໂດຍ ແລ້ວເຮົາຈັ່ງຖາມໄຖ່ເພິ່ນ ເທື່ອລະຂັ້ນເທື່ອລະຕອນ ໄດ້ເປັນຈັ່ງໃດ ຢູ່ໄດ້ບໍ່ ຫຼືວ່າແນວໃດເນາະ. ໂດຍ ຕ້ອງໄປສຳຜັດເບິ່ງກ່ອນເນາະ. ໂດຍ ສຳຜັດເບິ່ງກ່ອນໄດ໋ ຕ້ອງໄປນອນເບິ່ງກ່ອນເນາະ. ແມ່ນ ມັນຈັ່ງຮູ້ເດ້. ໄປລອງເບິ່ງກ່ອນເນາະ. ແມ່ນ ໄປຢູ່ໄປນອນເບິ່ງກ່ອນ ເປັນຈັ່ງໃດ ສຳຜັດເບິ່ງກ່ອນເນາະ. ໂດຍ ແລກໆມັນກະບໍ່ເວຢູ່ຫັ້ນແຫຼະ ແຕ່ວ່າພໍເຮົານອນໄປເລື້ອຍໆ ມັນຈະຊິນເອງເນາະ. ມັນກະຊິຊິນ ເຮົາກະຊິຊິນຢູ່ກັບສະຖານທີ່ຕົວນັ້ນ ຊິບໍ່ວ້າເວປານໃດແຫຼະ. ອ້າຍເອີຍ ແມ່ນ ລູກນ້ອຍເພິ່ນກະຊິບໍ່ລຶ້ງ ບ່ອນຢູ່ບ່ອນນອນເພິ່ນກະຊິເຂີນແດ່ບາດນີ້. ໂດຍ ແລະມີແຕ່ວ່າທາງເຮົາຍັງທະຍອຍໄປ. ໂດຍ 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 ທີ່ວ່າບໍ່ໄດ້ເອົາເມືອໄວ້ ກະຈັ່ງຊິທະຍອຍເອົາມາໃຫ້ເພິ່ນເນາະ. ໂດຍ ອໍ ເປັນພວກອັນຖັງນ້ຳຖັງຫຍັງຫັ້ນແຫຼະ. ໂດຍ ແຕ່ວ່າເຕົານີ້ບໍ່ເຫັນແລ້ວ ເຕົານີ້ລາວເອົາ ຄືຊິເອົາໄປແລ້ວ. ເຕົາເນາະ ເຮົາບໍ່ໄດ້ເມືອເດ້. ອໍ ບາດນີ້ສິ່ງຂອງໂຕນັ້ນກະຊິເອົາມານຳກັນບໍ່? ເອົາມາພຸ້ນແຫຼະ ຖ້າມື້ຕໍ່ໆໄປພຸ້ນແຫຼະ ແຕ່ເຮົາຈະເອົາມາເນາະ. ເອົາໃສ່ ທີ່ວ່າຂາດເຫຼືອຈັ່ງໃດເຮົາກະເອົາມາ. ມື້ນີ້ມີແຕ່ຊິຊື້ແນວຢູ່ແນວນອນໄປໃຫ້ເພິ່ນ. ອໍ ເປັນຈັ່ງຊີ້. ໂດຍ ໂດຍ ຂໍອະນຸຍາດເພິ່ນໜຶ່ງເດີ. ໂດຍ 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 ໄປໆເນາະ. ລົດເຈົ້າລັອກແລ້ວບໍ່ ບ່າວແສນ? ເອົາ ພໍດີວ່າມີຂອງມາໃຫ້ທາງນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ເອົ້າ ລັອກໄດ້ ບ່າວແສນເອີຍ ບ່າວແສນ ລັອກ ລັອກ. ລັອກ ລັອກ ລັອກ. ໂອເຄ ພີ່ນ້ອງເອີຍເນາະ ດຽວໃສ່ໂຄມກ່ອນ ພີ່ນ້ອງເອີຍ ຂໍອະນຸຍາດເດີ ມືດໜ້ອຍໜຶ່ງ ພີ່ນ້ອງເອີຍເນາະ. ມືດໜ້ອຍໜຶ່ງ. ອໍ ໂທ້ ບໍ່ນ້ອຍນະ ຄ່ຳເຕີບແລ້ວເນາະ. ມື້ວານນີ້ມືດກວ່ານີ້ໄດ໋. ໂອ້ ເພິ່ນກໍເຮັດໂອບໍ່ນີ້ເນາະ ຄືຄ່ຳຍັງບໍ່ນັ້ນຢູ່. ຄືນ້ອງວ່າຫັ້ນແຫຼະ ຍາມມື້ແລງນີ້ຊິມີແຕ່ໂມງລົງ ຊິບໍ່ມີໂມງເລີກຫັ້ນນະ. ໂອ້ ຊ່ຳຊາແລ້ວວຽກເພິ່ນສັ່ງພຸ້ນແຫຼະ. ແບບຈັ່ງໃດນີ້ ເພິ່ນເຮັດຈັ່ງໃດ ອັນຜູ້ເພິ່ນເຮັດອັນນີ້ນະ? ເພິ່ນເຮັດໂຕະເຮັດຕັ່ງນີ້ແຫຼະອ້າຍເອີຍ. ໂອ້ ໂອ້ ໃສ່ບໍ່ໄດ້ພີ່ນ້ອງເອີຍເດີ ຖືເອົາກ່ອນ. ຄືຈັ່ງໃດກໍ ເຮັດແລ້ວຈັ່ງໄດ້ນອນບໍ່ ຫຼືວ່າຈັ່ງໃດນີ້? ໂດຍ ເຮັດແລ້ວຈັ່ງໄດ້ຂຶ້ນ ແບບສົມມຸດເພິ່ນເຮັດແລ້ວ ແລ້ວຊິມີຄົນມາຮັບເອົານຳເພິ່ນອີກເດ້. ໂອ້ ເພິ່ນຕ້ອງໄດ້ສົ່ງອອກຄູ່ມື້ຄູ່ມື້. ອັນນີ້ມັນຕ້ອງມີໂອທີບໍ່? ຕ້ອງເປັນໂອບໍ່? ໂດຍ ເພິ່ນກໍໄລ່ໂອທີໃຫ້ບາງຄົນກໍ. ອໍ ເປັນຊົ່ວໂມງໜຶ່ງເທົ່າໃດເພິ່ນໃຫ້? ກໍບໍ່ຮູ້ໄດ໋ ເພາະນ້ອງ ອັນຜົວນ້ອງບໍ່ເຄີຍໄດ້. ອໍ ລາວບໍ່ໄດ້ເຮັດບໍ່? ໂດຍ ຄັນສົມມຸດຊ່າງໃຫຍ່ປະກອບແບບນີ້ ເພິ່ນກໍຊິໄລ່ໂອທີໃຫ້ຕິ. ອໍ ຄືເພິ່ນນັ້ນຊິແບບວ່າຊ່ອຍ ເປັນລັກສະນະນີ້ເນາະ ເພາະວ່າມື້ນີ້ຍັງເຫັນເພິ່ນເຮັດຢູ່ເດ້ ເມື່ອວານນີ້ຍັງງຽບກິບເລີຍພີ່ນ້ອງເອີຍ. ວານນີ້ເພິ່ນແລ້ວແຕ່ເວັນເດ້ ກະບາງມື້ວຽກໜ້ອຍວຽກຫຼາຍ ບາງມື້ຄົນຫຼາຍເດ້ ສະກະແລ້ວໄວ ບາງມື້ຄົນໜ້ອຍກະຢາກຊ້າແດ່ໜ້ອຍໜຶ່ງ. ໂດຍ ໂດຍ ເຮີ້ຍ ບ່າວແສນ ເອົາໄມ້ບໍ່? ມື້ນີ້ຍາດໄມ້ອັນກັນສັ່ນບ່າວແສນ ພີ່ນ້ອງ ມື້ນີ້ກໍໄດ້. ເອົານີ້ກ່ອນ ຢ້ານເຮົາຈະໄປໄກ ລົດມັນຊິບໍ່ແມບໆໆບໍ່? ໂອ້ຍ ມັນບໍ່ລັອກ ບໍ່ລັອກບໍ່? ອໍ ໂອເຄເນາະ ລົດເພິ່ນນີ້ກໍໄດ້ເນາະ. ແມ່ນ ເອົາຊະ ພີ່ນ້ອງເອີຍ ເຕັມລົດເລີຍມື້ນີ້. ອຶບ ອ່ະ ເດີ ເອົາໄປໄລ່ບໍ່ລະ? ຂອບມຸກຂອບໃຈຫຼາຍໆ ອ້າຍເອີຍ ໂດຍ ຂໍໃຫ້ບຸນຄ້ຳນຳຢູ່ຊຸມເຈົ້າຄູ່ສູ່ຄົນເດີ ທີ່ເຂົ້າມາຊ່ວຍເຫຼືອນ້ອງ ໂດຍ ແລະລູກ ໂດຍ ແລະຄອບຄົວ ສາທຸ. ໂດຍ ອ່ະ ເນາະ ອັນນີ້ກໍເປັນທາງຜູ້ຫຼັກຜູ້ໃຫຍ່ ໂດຍ ເນາະ ທາງຕ່າງປະເທດ ທາງອ້າຍເພິ່ນກະບໍ່ໄດ້ປະສົງອອກນາມເນາະ ໂດຍ ທາງອ້າຍເພິ່ນວ່າຊ່ວຍເຫຼືອເບື້ອງຕົ້ນໄປກ່ອນວ່າຊັ້ນເນາະ ໂດຍ ພໍໄດ້ຢູ່ໄດ້ກິນເນາະ ໂດຍ ເຫັນມີທາງລູກນ້ອຍວ່າຊັ້ນ ໂດຍ ກະດີອົກດີໃຈທີ່ເຮົາກະໄດ້ຮັບເປັນສະພານບຸນໃຫ້ທາງອ້າຍເນາະ ຢູ່ທາງສະຫະລັດອາເມລິກາ ພີ່ນ້ອງເນາະ ໂດຍ ທາງອ້າຍເພິ່ນກະບໍ່ໄດ້ປະສົງອອກນາມດອກ ພີ່ນ້ອງເອີຍເນາະ. ໄປ ພຸ້ນແຫຼະ ເຮົາກະ ແລະໄປນັ່ງເນາະ ໄປຈັ່ງ ຂອບຄຸນ ຂອບຄຸນທາງອ້າຍເພິ່ນ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ອັນນີ້ແຫຼະເນາະ ຂ່າວດີ ພີ່ນ້ອງເນາະ ຜູ້ ຖືວ່າໂຊກໃຫຍ່ລົ້ນທັບຄັ້ງທີສອງເລີຍ ພີ່ນ້ອງເນາະ. ມີແຕ່ຂ່າວດີເນາະມື້ນີ້ ໂດຍ ມີແຕ່ຜູ້ມາແຈ້ງຂ່າວດີ. ມື້ວານນີ້ແຫຼະເພິ່ນມາເວົ້າໃຫ້ລຸ້ນ ມື້ວານນີ້ ມື້ນີ້ຂ່າວດີມາເລີຍມື້ນີ້ເນາະ. ມື້ນີ້ແຫຼະມີຂ່າວດີ ມື້ນີ້ນອນບໍ່ຫຼັບອີກແລ້ວ ມື້ແລງນີ້. ໂດຍ ອັນນີ້ຄັນນີ້ບໍ່ທີ່ວ່າອັນນັ້ນ? ໂດຍ ຄັນນີ້ແຫຼະ. ຄັນນີ້ກໍບໍ່ຢາກດີປານໃດແລ້ວອ້າຍເອີຍ. ຈັກຊິທ່ຽວໄດ້ຈັກມື້ແລ້ວ. ໂອ້ຍ ເຖົ້າເອີຍ ນີ້ແຫຼະພີ່ນ້ອງເອີຍເນາະ. ລົດກໍບໍ່ມີຂາຢັນເດ້ ໄດ້ພາກັນຊຸກເອົາໄດ້ ຊິຕິດກໍໄດ້. ອໍ ລອງແກະອອກມາເບິ່ງດູວ່າມີຫຍັງແດ່ເນາະ. ທາງມື້ນີ້ທາງວ່າສະດີຊື້ໄຂ່ພີ່ນ້ອງເນາະ ໄຂ່ແຕະໜຶ່ງ ໄຂ່ແຕະໜຶ່ງ ແລ້ວກະມາມ່າ ແລ້ວກະຂະໜົມເນາະ ໂດຍ ມາໃຫ້ທາງ ສົບໜຶ່ງ ນ້ອງໆເພິ່ນນີ້ແຫຼະພີ່ນ້ອງເອີຍເນາະ ມາມ່າ ໂອ້ ໄຂ່ ເນາະ. ອ້າວ ເຖິງໝານ້ອຍຫຼາຍເນາະ ໝານ້ອຍຫຼາຍ ບໍ່ໄດ້ອຸ່ນນຳໝານີ້ແຫຼະ ລູກຈອກເຕົາເດ້ຊະ ຄ່ຳຄືນບໍ່ໄດ້ເພິ່ນ ບໍ່ໄດ້ໝານ້ອຍເຫົ່າ. ອໍ ອຸ່ນຢູ່ໃດ ໂດຍ ໄປຢູ່ພຸ້ນຄືກັນແຫຼະ. ໝານ້ອຍຫຼາຍພໍໄດ້ອຸ່ນ ໄຄດອກ ພຸ້ນກະມີໝາຢູ່ພີ່ນ້ອງເນາະ ເພິ່ນກະຊິເຫົ່າຫຍັງຢູ່ດອກ ເພາະວ່າໝາເພິ່ນຫຼາຍ ທັງອັນເຮືອນພໍ່ຊ່າງກໍໄດ້ພີ່ນ້ອງເອີຍ ແມ່ນ ໄດ້ໄປມື້ນັ້ນກໍເຫັນຢູ່ໄດ໋ ໄປເບິ່ງເຮືອນເພິ່ນແລ່ນມາ ໂຕໃຫຍ່ໄດ໋ໝາ ລາວ ໄຄລະປອດໄພຢູ່ດອກທາງນັ້ນນະ ຄືຊິບໍ່ເປັນຕາຢ້ານດອກເນາະ. ແມ່ນໆ ມີໝານຳແດ່ເດ້ ຫາກທຳເລດີເດ້ພີ່ນ້ອງເນາະ ແມ່ນໆ ຢູ່ບ້ານນັ້ນນະ ທຳເລດີ ທາງໜ້ານີ້ແມ່ນປ່າພີ່ນ້ອງເນາະ ຫາເຫັດຫາຫອນໄດ້ເລີຍ ທາງຂ້າງແມ່ນປ່າອ້ອຍ ຈີລໍຈີນາຍເນາະ ປ່າອ້ອຍກໍຈິກໜໍ່ອ້ອຍມາແກງ ທາງຫຼັງເປັນໄຮ່ນາບາດນີ້ ຄົບຊຸດນະ ຍາມເຮັດກໍຫາເຫັດ ຄົບຊຸດເລີຍ ຍາມໄຮ່ນາກໍເຮັດນາ ໂດຍ ລູກກ້າດຳນານຳເພິ່ນຫັ້ນແຫຼ້ວ ພໍດີແລ້ວເລີຍ ພໍດີທາງພໍ່ຊ່າງເພິ່ນຫາ ຄືຫາແຮງເລີຍເນາະ ເຮັດວຽກເຮັດນານຳເພິ່ນເລີຍ ພໍໄດ້ເຂົ້ານ້ຳຊ້ຳປາມາກິນເນາະ ໂດຍ ພີ່ນ້ອງເອີຍ ດີໃຈນຳ ດີໃຈນຳພີ່ນ້ອງເນາະ ເອົາ ມີແຕ່ວ່າໃຫ້ທາງນ້ອງເນາະ ໂດຍ ທອງມີເນາະ ຂອບຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ໂດຍ ທາງອ້າຍເພິ່ນບໍ່ໄດ້ປະສົງອອກນາມເນາະ ໂດຍ ເອົາ ທາງອ້າຍກໍມາຂອບຂອບຄຸນທາງຜູ້ຫຼັກຜູ້ໃຫຍ່ກ່ອນກໍໄດ້ ໂດຍ ໂດຍ ອ້າຍຫຍັງເກາະ ໂອ້ຍ ມານັ່ງ ມານັ່ງພີ້ ອ້າຍມານັ່ງຂ້າງທາງນ້ອງເພິ່ນນີ້ເນາະ ເອົາ ຍົກມືຂຶ້ນເນາະ ຂອບຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນແດ່ເນາະ ຂອບມົກຂອບໃຈຫຼາຍໆ ຂໍໃຫ້ບຸນຄ້ຳນຳຍູ້ສູ່ເຈົ້າຄູ່ສູ່ຄົນເດີ ທີ່ມາຊ່ອຍເຫຼືອຄອບຄົວນ້ອງ ໃຫ້ອັນວິດຈາກຄວາມຍາກລຳບາກ ຂໍໃຫ້ສູ່ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສາທຸ ສາທຸເນາະ ອາຍຸໝັ້ນຂວັນຍືນເນາະ ຢູ່ດີມີແຮງ ໂດຍ ເບິດສູ່ຄູ່ສູ່ຄົນ ໂຕ ເຄີຍມີຢູ່ບໍ່ຄົນໃຫ້ແບບນີ້ ເຄີຍມີຢູ່ບໍ່? ບໍ່ເຄີຍ ຕັ້ງແຕ່ມີທີມງານຊຸມອ້າຍເຂົ້າມານີ້ແຫຼະ ກໍມີໄດ໋ ເພິ່ນເຂົ້າມາແວ່ມາຕ້ອນ ເພິ່ນກໍມີແນວມາແວ່ມາຕ້ອນ ລູກກໍຄອງທາງໄດ໋ບັດນີ້ ໂດຍ ເພິ່ນເອົາຂະໜົມມາຕ້ອນ ເພິ່ນວ່າ ຊິມາອີກບໍ່ ເພິ່ນວ່າ ໂດຍເນາະ ເອົາ ພີ່ນ້ອງເນາະ ດີໃຈນຳ ແຕ່ກີ້ກໍ ໂອ້ຍ ຂາດແຄນເດ້ອ້າຍເອີຍ ໂດຍ ຄືອັນນີ້ລະກະ ຖືວ່າຕັ້ງແຕ່ມີຊຸມອ້າຍເຂົ້າມານະ ກະຖືວ່າ ໂອ້ ວິດຂຶ້ນຫຼາຍເຕີບ ຖືວ່າຫຼຸດພົ້ນເນາະ ໂດຍ ຄວາມທຸກ ຫຼຸດພົ້ນຫຼາຍເຕີບອ້າຍ ຫຼາຍເຕີບ ໂດຍ ແລ້ວກໍມີຂ່າວມາໃຫ້ລຸ້ນອີກເດ້ ສະຫວັດຫາບ່ອນຢູ່ບ່ອນເຊົາໃຫ້ ແລ້ວກໍມີ ຍັງບໍ່ໄດ້ຍິນວ່າໄດ້ໄປຢູ່ ກໍ ໂອ້ ສະບາຍມົກສະບາຍໃຈອ້າຍເອີຍ ໂດຍ ດີໃຈ ເຈົ້າ ເຈົ້າ ບໍ່ຄິດວ່າຊິມີມື້ນີ້ ແຕ່ລະເທື່ອກໍໄດ້ເບິ່ງແຕ່ຄລິບໝູ່ ເຊິ່ງເຫັນຊຸມອ້າຍໄປຊ່ວຍເຫຼືອ ກໍບໍ່ຄິດບໍ່ຝັນວ່າຊິຖືກເຈົ້າຂອງເນາະ ໂດຍ ບໍ່ຄິດບໍ່ຝັນວ່າເພິ່ນຊິເຂົ້າມາຮອດມາເຖິງ ເປັນຈັ່ງໃດເນາະຄວາມຮູ້ສຶກຕອນນີ້ເນາະ ມັນແບບຕື່ນຕັນແຮງເລີຍ ປາດໂທ້ ພີ່ນ້ອງເອີຍເນາະ ລອງຢິກເບິ່ງດູ ຈັກວ່າຝັນບໍ່ຈັກເນາະ ນອນຫຼັບຢູ່ບໍ່ມື້ແລງ ໂອ້ຍ ຝັນບໍ່ຈັກວ່າຊັ້ນ ເອົາ ດີໃຈນຳພີ່ນ້ອງ ມື້ນີ້ກະ ໂດຍ ມາຄ່ຳແດ່ພີ່ນ້ອງເນາະ ເພາະວ່າມີວຽກມີງານເນາະ ທັງຢູ່ທັງໄກແດ່ ກໍໄດ້ມາຄ່ຳແດ່ມື້ນີ້ພີ່ນ້ອງເອີຍເນາະ ໂຕ ມື້ອື່ນກະຄືຈັ່ງວ່າແສນເວົ້າແຫຼະເນາະ ເກັບເຄື່ອງເກັບຂອງ ໂດຍ ແລ້ວກະຂອງທີ່ວ່າມັນສຳຄັນກະໄວ້ພຸ້ນກ່ອນເນາະ ໂດຍ ໂດຍ ໄວ້ນີ້ແດ່ ແລ້ວກະພຸ້ນແດ່ເນາະ ໂດຍ ເພາະວ່າທາງອ້າຍເພິ່ນກະຊິມາເຮັດວຽກເຮັດງານຢູ່ນີ້ຢູ່ເນາະ ໂດຍ ຄືທາງອ້າຍເພິ່ນໄດ້ເທົ່າໃດເກາະ ເດືອນໜຶ່ງເທົ່າໃດເກາະ? ໄດ້ເປັນວັນ ເພິ່ນໃຫ້ ອໍ ຫາກເທົ່າໃດລາຄາ ອັນເພິ່ນໃຫ້ແຕ່ເກົ່າ ເດືອນ ເງິນເດືອນ? ບາງເທື່ອກໍເປັນລ້ານໜຶ່ງ ບາງເທື່ອກໍ 700,000 ອໍ ເພິ່ນໃຫ້ເທື່ອໜຶ່ງ ແບບ ແບບບໍ່ໄດ້ຄືໝູ່ນະ ອໍ ຢູ່ກັບເພິ່ນແບບນັ້ນ ແບບລາງເທື່ອຫົວໜ້າເພິ່ນກໍບໍ່ທວງບໍ່ທັນຫັ້ນນະ ອໍ ຄົນແບບເຂົາຢູ່ເນາະ ແບບ ເພິ່ນພັດຊ່າງນ້ອຍຊ່າງໃຫຍ່ຫັ້ນນະ ອໍ ຊ່າງໃຫຍ່ກໍຕ້ອງໄດ້ກ່ອນ ໂດຍ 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 ປາກມຸມແທ້ບັກຫຼ້າ ເພິ່ນຢາກກິນຂະໜົມຈັກ ເອົາມາຖູໜ້າ ມາຖູໜ້າ ຖູໜ້າ ຖູໜ້າ ສະບາຍດີປ້າລຸງເດີບັກຫຼ້າ ສະບາຍດີ ສະບາຍດີ ສະບາຍດີປ້າລຸງ ສະບາຍດີເດີ ຂອບໃຈເດີ ຖ້າເບິ່ງທຸຍາ ທຸຍານີ້ ເບິ່ງ ເພິ່ນຢາກເບິ່ງໄຂ່ເດ້ ເພິ່ນຢາກເຫັນ ທຸຍາ ເບິ່ງ ຂອບໃຈ ຂອບໃຈຫຼາຍໆເດີ ທີ່ຊື້ຂະໜົມມາໃຫ້ບ່າອ້າຍຊະ ເດີລູກເດີ. ເດ້ ວ່າຢາກກິນຂະໜົມຈັກ ນັ້ນເດ້. ໂດຍ ອໍ ພີ່ນ້ອງເອີຍເນາະ. ໄຂ່ໃຫ້ລູກໝ່ຳບໍ່? ໂອ້ ອ້າຍດັກໝ່ຳບໍ່? ດັກໝ່ຳ. ເປັນແລ້ວ ໄດ້ໄຂ່ເປັນສອງແຕ້ບັດນີ້ເນາະ. ເປັນສອງແຕ້. ເພິ່ນມາເວັນນີ້ກະແວ່ທາງນ້ອງດຳ ແບ່ງທາງນ້ອງດຳເພິ່ນແດ່. ອໍ ແບ່ງກັນກິນວ່າ. ໂດຍ. ແບ່ງກັນກິນ. ແບ່ງກັນກິນ ແບ່ງກັນກິນ ເພິ່ນນະກິນເບິດມື້ເພິ່ນນັ້ນ. ໂອ້ຍ ຜູ້ອ້າຍເພິ່ນໄປຮຽນເນາະ. ຜູ້ອ້າຍນະໄປຮຽນ. ນັ້ນອີ່ຫຍັງ? ຂອບໃຈເພິ່ນໄດ້ໄໝລູກ ເພິ່ນຊື້. ສະບາຍດີປ້າລຸງເນາະ ລູກຫຼ້າ. ສະບາຍກ່ອນລູກ ສະບາຍດີເພິ່ນກ່ອນ. ຍົກມື ສອງມື. ສະບາຍດີປ້າລຸງ. ສະບາຍດີ. ຂອບໃຈເດີ ຊື້ຂະໜົມມາຕ້ອນບ່າອ້າຍຊະ. ມາ. ໂດຍ ໂດຍ ພີ່ນ້ອງເອີຍເນາະ. ມຸມຢູ່ເດ້ລູກ ກະທັນອາບນ້ຳ. ຍັງບໍ່ທັນອາບນ້ຳເລີຍບໍ່? ໂດຍ ແມ່ຫາກະຂຶ້ນແຕ່ເຕົາຖ່ານເດ້. ໂອ້ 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 ແຕກ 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 ແຕກ. ໂອເຄ ໂອ້ ນຳໂທລະສັບໄດ້ບາດນີ້. ຈັກວ່າເຂົ້າພໍຊົ່ວໄດ້ຈັກເນາະ. ຈັກເດ້ ເພິ່ນຫາກະຄ້າງນະວະ. ຄືບໍ່ເຫັນອາຍແລ້ວ ໄຟບໍ່ລຸກບໍ່? ເອີ ໃສ່ຫຼາຍ ເພິ່ນໄໝ້ມວຍໄດ໋ ເພິ່ນເຄີຍດັງໄຟ ໄຟໄໝ້ມວຍ. ເອີ ໄຟລວບມວຍເນາະ. ໂດຍ ດັງຟືນເດ້ຊະ. ເອີ ຄືດັງຖ່ານນະ. ໄປໆ ພີ່ນ້ອງ. ຄົນເຜົາຖ່ານບໍ່ດັງຖ່ານ ເຜົາເຂົ້າໂຮງງານ ບໍ່ໄດ້ເຜົາດັງ. ເອີ ມັນບໍ່ກ້າ. ເສດອັນນີ້ເດ້ ເສດ ເອົ້າ ເຮົາບໍ່ໄດ້ຫົດນ້ຳ ມັນບໍ່ໄດ້ເປັນຫຍັງລະວ່າເນາະ. ຫົດນ້ຳໄດ້ອ້າຍ ກັບໄມ້ປະສົມ ເພິ່ນຢາກແຕກ. ອໍ ແຕກແລ້ວບໍ່ໄດ້ເອົາຂຶ້ນມາດັງ ມີແຕ່ເອົາເສດທີ່ເພິ່ນບໍ່ໄໝ້ຫັ້ນນະ. ອໍ ເສດໂຕທີ່ ເອົາຂຶ້ນມາດັງ. ເອົາມາດັງມາຈຸເນາະ. ໂດຍ ເພິ່ນລຸກໄວເດ້ ຄືແບບນີ້ເດ້ນີ້ ມີໄມ້ແດ່ ມີຖ່ານແດ່ປົນກັນ ເອົາມາດັງ. ຄັນມີແຕ່ຖ່ານກໍແຕກ. ແຕກພຸ້ນລະພາຍເນາະ. ໂດຍ. ສ່ວນຫຼາຍຢ້ານແຕ່ອັນນັ້ນແຫຼະ ເຮົາຈຸຟືນຈຸໄຟ ຜ້າຫົ່ມຜ້າແພນແຫຼະ. ໂດຍ. ເວລາມັນແຕກໃສ່ ຢ້ານມັນຕິດ ຫັ້ນແຫຼະ ໄຟຕິດຫຍັງຫັ້ນນະ ໄວ້ໃກ້. ນ້ອງກໍມອດເດ້ ບັດຊິເຂົ້ານອນກໍມາເຂົ້າມານ້ຳແລ້ວກໍມອດໄວ້. ຟ້າໃສ່ລົດແຕກພຸ້ນລະພາຍລົດມາ ບັດເຂົ້າໄໝ້ເບິດແຮງເດ້ເນາະ. ໂອ້ຍ ອັນໄຟໄໝ້ເຮືອນບໍ່ຊ່າງມັນໂຈນປຸ້ນ 10 ເທື່ອໃດເນາະ ໄໝ້ເຮືອນເບິດເລີຍພີ່ນ້ອງເອີຍ. ອັນນີ້ຍັງວ່າເຂົ້ານ້ຳເພິ່ນໄວ້ໃນນີ້ ໂຈນປຸ້ນ 10 ເທື່ອຍັງວ່າ ຫ້ວຍ. ແຕ່ກີ້ກໍໄວ້ຢູ່ພຸ້ນ. ກະລະວ່າ ອັນ ມັນຊິໄດ້ຍ້າຍໄປຢູ່ພຸ້ນນັ້ນແຫຼະອ້າຍ. ກໍຄິດຢູ່ວ່າຕ້ອງໄດ້ໄປ ແລ້ວກໍປະໄວ້ນີ້ ກໍໄດ້ປະໄວ້ນີ້ ຊິໄດ້ຍ້າຍໄປ ເຖົ້າເອີຍວ່າ. ຍັງບໍ່ໄດ້ຍົກຫຼາຍເທື່ອເນາະ. ໂດຍ ກໍຍົກລົງນີ້ເລີຍ. ໂດຍ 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 ອ້າວ ດີໃຈນຳເນາະ ທາງນີ້ກໍ ໂດຍ ຊິໄດ້ພຸ້ນແຫຼະ ໄປຫານ້ອງດຳເພິ່ນກ່ອນບັດນີ້. ໄປຫານ້ອງດຳອີກຢູ່ບໍ່? ໂອ້ ຕາມປ່າຕາມໄທເພິ່ນກ່ອນ ພີ່ນ້ອງເນາະ. ເປັນໃດມື້ນີ້ ມີຜູ້ບ່າວມາຫາຫຼາຍຊ້ຳມື້ນີ້ເນາະ. ຫຼາຍແລ້ວ. ເພິ່ນກໍດີມົກດີໃຈເຄີນ. ໄປຖາມເພິ່ນກ່ອນວ່າ ໂດຍ ມີຄົນມັກຢູ່ບໍ່ ຄືວ່າບໍ່ເອົາຜູ້ບ່າວວ່າຊັ້ນ. ຜູ້ບ່າວກັນມາກໍ ໂອ້ຍ ວ່າມີຜູ້ສົນໃຈຢາກຕິດຕໍ່ສາວດຳນີ້ ມີເຟສມີລາຍຢູ່ບໍ່? ເພິ່ນບໍ່ມີໂທລະສັບ ສາວດຳກໍໄດ້. ໂດຍ. ເພິ່ນບໍ່ໄດ້ຫຼິ້ນເຟສຫຼິ້ນລາຍ. ຍັງຫາເງິນຊື້ຢູ່ເພິ່ນວ່າ. ໂດຍ ໂດຍ ໂດຍ. ແກະບໍ່? ໄປຊະເນາະ ມີແຕ່ຊິໄປພຸ້ນກ່ອນເດີເນາະ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີເນາະ. ພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ທາງບ່າວສາລີກະຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ເອົາ ມີແຕ່ວ່າເນາະ ກ່ອນອື່ນກໍຂໍຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ຢູ່ທາງຕ່າງປະເທດເນາະ ພີ່ນ້ອງເອີຍເນາະ. ຂໍອວຍພອນອວຍໄຊເນາະ ຂໍໃຫ້ອ້າຍຢູ່ດີມີແຮງເນາະ ທາງຄອບຄົວເດີອ້າຍເດີເນາະ ປາສະຈາກໂລກໄພໄຂ້ເຈັບເນາະ. ຄິດເງິນກໍໄດ້ເງິນ ຄິດທອງກໍໄດ້ທອງເນາະ ເງິນໄຫຼນອງທອງໄຫຼເຂົ້າ ເງິນໄຫຼອອກຍາມມື້ເຊົ້າເນາະ ໃຫ້ໄຫຼເຂົ້າຍາມມື້ແລງເນາະ. ຫຼືວ່າຊິທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງເນາະ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ. ຄຸນພະຄຸນເຈົ້າຄຸ້ມຄອງເນາະ ຮັກສາເນາະ ອາຍຸໝັ້ນຂວັນຍືນ ຂວັນຍືນອ້າຍເດີເນາະ. ໄປຊະພີ່ນ້ອງເນາະ ມື້ນີ້ກະດີອົກດີໃຈນຳທາງນ້ອງທອງມີເນາະ ພີ່ນ້ອງເນາະ ແລ້ວກະທາງຄອບຄົວທາງນ້ອງເພິ່ນນັ້ນແຫຼະ ພີ່ນ້ອງເນາະ ຊິໄດ້ເດີນທາງໄປຢູ່ບ້ານຫຼັງໃໝ່ເນາະ ພີ່ນ້ອງເອີຍເນາະ. ດີອົກດີໃຈນຳ ຖືວ່າໂຊກໃຫຍ່ລົ້ນທັບຄັ້ງທີສອງເນາະ ແບບເຕັງຄິງບໍ່ໄດ້ເລີຍ ພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງ ຝາກກົດໄລກົດແຊເນາະ ຈັ່ງໃດກໍລອງພິຈາລະນານຳກັນ ພີ່ນ້ອງເນາະ. ຝາກຄອມເມັນມາບອກເດີພີ່ນ້ອງເດີເນາະ ເຫັນດີເຫັນງາມຈັ່ງໃດກໍຂໍໂທດຂໍອະໄພນຳເນາະ. ຕິຊົມກັນເຂົ້າມາໄດ້ ພີ່ນ້ອງເອີຍເນາະ. ລ່ຳລາໄປກ່ອນ ຢູ່ດີມີແຮງ ເບິດສູ່ຄູ່ສູ່ຄົນເນາະ. ຂອບໃຈຫຼາຍໆເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ.